ຍ່ຢູ່ຕົງນີ້ ພະນັກງານຈະສຳພັນແຈ້ງຂໍ້ກັງຂາຕໍ່ຜູ້ໃຫຍ່ທາງໜ້າຂອງລູກຜູ້ຊາຍຊະນະ ອາກະລິຍາຂອງນ້ຳມູຟ້າ ໂອ້ໂຫ ເຂົ້າໄດ້ແລ້ວ ຟ້າສຽບເຂົ້າແດງ ຍ່າງເຊ ຍ່າງເຊ ໄປໄດ້ບໍ່ ເທ ຍັງໄດ້ ປູກ ປູກ ຈັງຫວະນີ້ຫຼົບໄດ້. ມາເບິ່ງມວຍຄູ່ທຳອິດຢູ່ທີ່ຄ້າຍ ສ.ມະນີເນາະ. ໂອ້ ດຸເດືອດມ່ວນມັນ. ອັນນີ້ເປັນຄູ່ເປີດສະໜາມຊື່ໆເດີ ຄູ່ເປີດສະໜາມ. ຈັກໜ່ອຍຊິມີການຖ່າຍທອດສົດລາວກຳປູເຈຍ. ຕອນນີ້ຄູ່ເປີດສະໜາມ ເດືອດເປັນເດືອດເນາະ ຄູ່ເປີດສະໜາມ. ສອງດອກ ສາມດອກໄປ. ເອົາ ກຳມະການເຕືອນແຕກໄປແລ້ວ ກຳມະການເຕືອນ. ເອົາ ທັງສອງແລ້ວ ຊິເປັນຈັ່ງໃດສຳລັບຄູ່ນີ້? ເອົາ ເຕັມແມັກເລີຍ. ສຽບເຂົ້າໄປ. ສຽບໄປ ສຽບໄປແລ້ວ ເອົາ. ຕອນນີ້ໂຄສົກຍັງພາກມວຍບໍ່ເປັນເນາະ ພາກແຕ່ບ້ານ. ດຽວຊິຮຽນພາກມວຍໄປ. ແຕກໝັດ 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 ເຂົ້າໃສ່ສຽບ. ກຳມະການຕ້ອງອອກມາແຍກກ່ອນ. ໂອ້ ມາໃສ່ກັນແບບດຸເດືອດ ແບບບໍ່ມີຢັ້ງເລີຍເນາະ. ຄູ່ນີ້ ສຳລັບຜູ້ພາກນີ້ ຖະໜັດເຂົ້າເນາະ ສຽບຢ່າງເຕັມທີ່ເລີຍເນາະ. ໂອ້ ເບິດແຮງແລ້ວຕອນນີ້ ມວຍແດງເບິດແຮງແລ້ວ. ໄປບໍ່ ສຽບເຂົ້າໄປ ໄປບໍ່ ໃຜແຮງດີກວ່າກັນ ໃຜແຮງດີກວ່າກັນ ແດງຫຼືຟ້າ ຟ້າຫຼືແດງ. ອຸ້ຍ ລອຍແລ້ວ ລອຍແລ້ວ ຈັງຫວະນີ້ ຟ້າເດີນໃສ່ ຟ້າຍ່າງເຂົ້າໄປ ຍັງປ້ອງກັນໄວ້ໄດ້ແດງ. ເພາະວ່າມວຍຄູ່ນີ້ກໍເປັນມວຍລຸ້ນໃຫຍ່ເນາະ. ໂອ້ ຖືວ່າເອົາກັນໜັກເລີຍເນາະ ຄູ່ນີ້ເອົາກັນໜັກກວ່າກັນ. ເອົາ ຕອນນີ້ເບິດແຮງແລ້ວ ສຽບມາດຶງ ຟ້າສຽບ ສຽບໜຶ່ງ ສຽບສອງ ສຽບສາມ. ໂອ້ ເປັນລອຍໆແລ້ວ ຍັງໄຫວຫຼືບໍ່ ຍັງໄຫວຫຼືບໍ່? ໂອ້ຍ ກາລິງຊ່ວຍ ກາລິງຊ່ວຍ. ແຕ່ວ່າເອົາກັນດຸເດືອດເລີຍເນາະ ເອົາກັນດຸເດືອດເລີຍເນາະ. ອີກມຸມໜຶ່ງ ອີກມຸມໜຶ່ງ. ໂອ້ ບັນຍາກາດພີ່ນ້ອງ ບັນຍາກາດ ບັນຍາກາດຢູ່ທີ່ສະໜາມ ສຳລັບຕອນນີ້ກໍນັກມວຍມາຈາກ ສ.ມະນີເນາະ ສະໂມສອນ ສ.ມະນີ ຢູ່ບ້ານສູງ ຢູ່ບ້ານສູງ. ຕອນນີ້ເນາະ ຕອນນີ້ທີມງານຂອງພວກເຮົາກໍກຽມຖ່າຍທອດສົດຕໍ່ເນາະ ກຽມຖ່າຍທອດສົດຕໍ່. ຄູ່ໃຫຍ່ ພວກເຮົາຈະຖ່າຍທອດສົດໃນຄູ່ໃຫຍ່ ລາວພົບກັບກຳປູເຈຍ. ແຕ່ວ່າຕອນນີ້ເປັນຄູ່ນ້ອຍ ພວກເຮົາຈະບໍ່ໄດ້ຖ່າຍທອດສົດ ພວກເຮົາຈະມີການເກັບບັນຍາກາດສົ່ງໃຫ້ເບິ່ງເປັນຊ່ວງເປັນຊ່ວງ ເຮົາຈະບໍ່ໄດ້ຖ່າຍທອດສົດ. ເອົາ ກະລິງມາແລ້ວ. ໂອ້ຍ ຟ້າຍັງຟິດຢູ່ ຟ້າຍັງຟິດຢູ່. ລຸກຂຶ້ນມາກ່ອນ ຟ້າຍັງຟິດຢູ່. ແດງຟື້ນແລ້ວບໍ່ເນາະ? ເຮົາເຫັນໃນຊ່ວງທ້າຍເກມນີ້ຄ່ອນຂ້າງຈະເບິດແຮງ ແຕ່ວ່າໄດ້ເຂົ້ານຳແລ້ວ ເຂົ້ານຳແລ້ວ. ຍົກສຸດທ້າຍ ຍົກທີສາມ ແດງເຈີຟ້າ ຟ້າ ໂອ້ໂຫ ເຂົ້າເຕັມໜ້າເລີຍ ເຂົ້າເຕັມໜ້າ ເຂົ້າແທງ ເຂົ້າແທງ. ກຳມະການຕ້ອງເອີ້ນມາວ່າຈະໄປບໍ່? ເອົາ ໄປ ໄປ ເອົາຕໍ່ເລີຍ ໄປ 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 ຈັງຫວະນີ້ ໄປ ສົກໜຶ່ງ ສົກສອງ ສົກສາມ ຍັງໄດ້ຫຼືບໍ່? ເອົາ ຍັງໄດ້. ການຕ້ອງແຍກອອກມາກ່ອນ. ໄດ້ຫຼືບໍ່? ໂອ້ໂຫ ເຂົ້າໄດ້ແລ້ວ ຟ້າສຽບເຂົ້າແດງ ຍ່າງເຊ ຍ່າງເຊ ໄປໄດ້ບໍ່? ເທ ຍັງໄດ້ ປູກ ປູກ ຈັງຫວະນີ້ຫຼົບໄດ້. ບໍ່ມີບັນຫາ ຫຼົບໄດ້ ຫຼົບໄດ້ ໂອ້ໂຫ ໂອ້ ມັນ ມັນ ຖືວ່າສີແດງເບິດແຮງເນາະ ສີແດງນີ້ເບິດແຮງເນາະ ຕາມເບິ່ງ ນັບໄປແລ້ວເນາະ ຫ້າ ຫົກ ເຈັດ ແປດ ໄດ້ຫຼືບໍ່? ໂອເຄ ເອົາ ແດງບອກວ່າຍັງໄຫວ ແດງບອກວ່າຍັງໄຫວ ຟ້າໄຫວບໍ່? ເອົາເບິ່ງ ຕ້ອງເກັ່ງ ຟ້າແລ່ນໃສ່ ແລ່ນໃສ່ ເອົາຕ່ອຍເບິດແຮງ ເອົາຕ່ອຍເບິດແຮງ ໂອ້ ວ່າ ໂອ້ ກຳມະການຍົກທຸງຂາວໃຫ້ທາງມຸມແດງເນາະ ຕອນນີ້ມຸມຟ້າ ໂອ້ ເອົາ ກິລາກໍຄືກິລາເນາະ ພີ່ນ້ອງເນາະ ກິລາກໍຄືກິລາ ບໍ່ວ່າກິລາປະເພດໃດກໍຄືມິດຕະພາບ ຕ້ອງເຂົ້າມາຂໍໂທດກັນເນາະ ຂໍໂທດກັນ ມາຂໍໂທດກັນເນາະ ອັນນີ້ກໍຖືວ່າສີສັນຂອງທາງມວຍ ຂ້າພະເຈົ້າກໍເຄີຍຢູ່ແຕ່ກັບປານເຕ ມື້ນີ້ມາເຫັນມວຍກໍຖືວ່າເລື່ອງມິດຕະພາບຍັງຄືເກົ່າເນາະ ເລື່ອງມິດຕະພາບຍັງຄືເກົ່າເນາະ ກິລາ ກິລາຄືກິລາ. ເອົາ ໄດ້ແກ່ຜູ້ຊະນະແມ່ນມຸມສີຟ້າ ເອົາຊະນະນັອກໄປໄດ້ໃນຍົກທີ 3 ເນາະ ຈາກພອນສະຫວັນ ຈາກນະລາງເນາະ. ຖືວ່າຊະນະໄປເນາະ ດຽວຊິອັບເດດເປັນຊ່ວງເປັນຊ່ວງເນາະ ເວລາ 2 ໂມງ ພວກເຮົາຈະມີການຖ່າຍທອດສົດ ເປັນມຸມສີຟ້າ ເອົາ ຄູ່ໃຫຍ່ລະຫວ່າງລາວກັບກຳປູເຈຍ.